ມື້ນີ້ກະຊິໄດ້ມາຊື້ຕີນເສົາໃຫ້ທາງອ້າຍຕຸ້ມ ສາວມີເນາະ ເອື້ອຍຂອງສາວລີ ພີ່ນ້ອງເອີຍເນາະ. ອັນນີ້ກະເປັນຈຸດປະສົງຂອງທາງແມ່ຕູ້ ພີ່ນ້ອງເອີຍເນາະ USA ເນາະ. ເພິ່ນກະໃຫ້ວາລະວ່າມາຊື້ໃຫ້ທາງຄອບຄົວເພິ່ນແດ່ ເພິ່ນວ່າເນາະ ເພາະວ່າທາງເຂົາກະ ຊາວບ້ານເພິ່ນກະຫາເຫື່ອຫາແຮງມາເນາະ ທາງອ້າຍຕຸ້ມເພິ່ນກະບໍ່ມີຫຍັງ ແລ້ວກະທາງນາຍບ້ານເພິ່ນກະພາລູກບ້ານເພິ່ນຊ່ວຍເຫຼືອລາວເນາະ ທາງອ້າຍຕຸ້ມເພິ່ນກະມານີ້ເອງເນາະ ພີ່ນ້ອງ. ຈັກຊິເຮັດຈັ່ງໃດ ພີ່ນ້ອງເອີຍ ທາງວາລະກະໄດ້ເນາະ ເຮັດຕາມຈຸດປະສົງຂອງເພິ່ນ ພີ່ນ້ອງເອີຍເນາະ. ເອົາ ສະບາຍດີເດີອ້າຍຕຸ້ມ ສະບາຍດີ ໂດຍ ສະບາຍດີ. ກະມີແຕ່ວ່ານີ້ແຫຼະ ເສົາໂຕນີ້ແຫຼະ ເຮົາໄດ້ຄຸຍກັບເພິ່ນແຫຼະ ນັ້ນແຫຼະ ເບິ່ງດູ ບໍ່ແມ່ນໂຕດຽວກັນບໍ່ຈັກ ໂຕນີ້ກະອັນດຽວກັນແຫຼະເນາະ ແມ່ນບໍ່? ໂອ້ ໂອເຄ ເລືອກເອົາໂລດ. ຄວາມຍາວນີ້ທໍ່ກັນບໍ່? ບໍ່ຄືໂຕຕ່ຳໂຕສູງ ທໍ່ກັນແຫຼະເນາະ. ທໍ່ກັນ ທໍ່ກັນ 2 ຄືບເນາະ. ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ ທີ່ຮັບຊົມເບົາຫຼ້າຢູ່ ພີ່ນ້ອງເອີຍເນາະ. ມື້ນີ້ກະຊິໄດ້ມາຊື້ຕີນເສົາໃຫ້ທາງອ້າຍຕຸ້ມ ສາວມີເນາະ ເອື້ອຍຂອງສາວລີ ພີ່ນ້ອງເອີຍເນາະ. ອັນນີ້ກະເປັນຈຸດປະສົງຂອງທາງແມ່ຕູ້ ພີ່ນ້ອງເອີຍເນາະ USA ເນາະ. ເພິ່ນກະໃຫ້ວາລະວ່າມາຊື້ໃຫ້ທາງຄອບຄົວເພິ່ນແດ່ ເພິ່ນວ່າເນາະ ເພາະວ່າທາງເຂົາກະ ຊາວບ້ານເພິ່ນກະຫາເຫື່ອຫາແຮງມາເນາະ ທາງອ້າຍຕຸ້ມເພິ່ນກະບໍ່ມີຫຍັງ ແລ້ວກະທາງນາຍບ້ານເພິ່ນກະພາລູກບ້ານເພິ່ນຊ່ວຍເຫຼືອລາວເນາະ ທາງອ້າຍຕຸ້ມເພິ່ນກະມານີ້ເອງເນາະ ພີ່ນ້ອງ. ຈັກຊິເຮັດຈັ່ງໃດ ພີ່ນ້ອງເອີຍ ທາງວາລະກະໄດ້ເນາະ ເຮັດຕາມຈຸດປະສົງຂອງເພິ່ນ ພີ່ນ້ອງເອີຍເນາະ. ເອົາ ສະບາຍດີເດີອ້າຍຕຸ້ມ ສະບາຍດີ ໂດຍ ສະບາຍດີ. ກະມີແຕ່ວ່ານີ້ແຫຼະ ເສົາໂຕນີ້ແຫຼະ ເຮົາໄດ້ຄຸຍກັບເພິ່ນແຫຼະ ຖ້າເຈົ້າຂອງເສົາລົງມານີ້ດູ ລົງມາແດ່ ຄືເຮົາເວົ້າກັນແຫຼະເນາະ ລາຄາເນາະ ໂຕຕີນໜຶ່ງ 80 ພັນແມ່ນບໍ່? ໂອເຄ ຍົກຂຶ້ນເລີຍຊະ ດຽວເຮົາຊິຈ່າຍເງິນກັບເຈົ້າກະໄດ້ເນາະ. ໂອເຄ ເອົາເກົ້າຕີນ. ມີເຊືອກຢູ່ບໍ່ລະນີ້? ອໍ ຢ້ານບໍ່ພໍ ເຂັມໜຶ່ງ ຢ້ານບໍ່ພໍ. ອໍ ພີ່ນ້ອງເອີຍ ນີ້ ນັ້ນນະ ຢາງລົດໄຖທີ່ເພິ່ນແຕກໄປ ທາງຊຸມເພິ່ນກະຊື້ໄວ້ແຫຼະ ພີ່ນ້ອງເອີຍ. ອັນນີ້ກະຊື້ໄປໃຫ້ທາງອ້າຍຕຸ້ມເພິ່ນ ອ້າຍຕຸ້ມເພິ່ນກະມານຳນີ້ ພີ່ນ້ອງເອີຍ. ຕີນເສົານີ້ຖືກໄດ໋ ພີ່ນ້ອງເອີຍເນາະ. ປົກກະຕິວ່າມັນມີເສົາຕີນເຕ້ຍໆ ໂຕໜຶ່ງກະ 50 ພັນ ພີ່ນ້ອງເອີຍ ແຕ່ວ່າໂຕນີ້ເອົາໂຕສູງໃຫ້ເພິ່ນກະໄດ້. ເອົາໜ້າດຽວກັນເດີ. ນັ້ນແຫຼະ ເບິ່ງດູ ບໍ່ແມ່ນໂຕດຽວກັນບໍ່ຈັກ ໂຕນີ້ກະອັນດຽວກັນແຫຼະເນາະ ແມ່ນບໍ່? ໂອ້ ໂອເຄຊະ ເລືອກເອົາໂລດ. ຄວາມຍາວນີ້ທໍ່ກັນບໍ່? ບໍ່ຄືໂຕຕ່ຳໂຕສູງ ທໍ່ກັນແຫຼະເນາະ. ທໍ່ກັນ ທໍ່ກັນ. 2 ຄືບເນາະ. ອໍ ໂອເຄ ໂອເຄ. ຮະ ຫາເດ້ ເບິ່ງດູຊະ ວັດເອົາ ຈະເອົາອັນໃດໜຶ່ງໄປວັດເອົາ ເອົາໂຕນີ້ໄປເປັນຕົວຢ່າງ. ບໍ່ ເຈົ້າຄືບເອົາກໍໄດ້ 2 ຄືບ ຄືວ່າ ລອງຄືບດູ 2 ຄືບ ໄປວັດເອົາເດີ ເອົານະກັບລະແມັດໄປວັດເອົາ. ເອົາໂຕນັ້ນລົງ ເຫັນບໍ່ ຄືວ່າຢູ່ ພຸ້ນ ເອົາຍໍລົງຂ້າງນັ້ນກໍໄດ້ຮະ ແຕ່ວ່າຄືບເອົາ ເອົາ 2 ຄືບເນາະ ນີ້ໆ ຄືບເອົາ ຄືໂຕນີ້ ຄືບເບິ່ງດູ ນີ້ 2 ຄືບໄມ້ຕຸ້ມນີ້ ຈະໄປຄືບເອົາບັດນີ້. 2 ຄືບ ເອົາ 2 ຄືບເອົາ ນີ້ຈະມາຄືບເອົານີ້ ເອົາເລີຍໂຕນັ້ນ ເອົາໂລດ. ສອງ ສີ່ ຫົກ ແປດ ໃນຫ້າ ເກົ້າເສົາ ອັນນີ້ຄືບເອົານີ້ ແມ່ນແຫຼະ. ເປັນໄດ້ບໍ່ໄດ້ອີກບໍ່ນະ? ມັນຕ່ຳບໍ່? ທໍ່ກັນນະບໍ່? ມີຕົວຕ່ຳຕົວສູງ. ນີ້ ນີ້ ເອົາຕົວໃໝ່ນີ້ ມາເອົາຕົວໃໝ່ນີ້ ເຈົ້າວ່າເລີຍ ຈະລົງກໍລົງຝັ່ງນັ້ນ ເຈົ້າຄືບເບິ່ງ ຄືບເອົາສ່ຳນັ້ນແຫຼະ. ອັນນີ້ບໍ່ໄດ້ບໍ່? ຕົວນີ້ຕ່ຳເບິດບໍ່? ບໍ່ໄດ້ໄປແທກເອົາໂຕໃດໂຕໜຶ່ງກ່ອນກໍໄດ້. ເອົາອອກໂຕຕ່ຳຮະ. ນັ້ນແຫຼະ ເລືອກເອົາໂຕນັ້ນແຫຼະເດ້. 2 ເຊັນ 3 ເຊັນ. ພໍດີບໍ່? ວັດເອົາ. ຕົວນັ້ນເອົາໄດ້ນະ. ເອົານະ ຕົວນັ້ນສູງເກີນນະ. ເອົາ ເອົາ. ເຫຼືອອັນໜຶ່ງເນາະ. ພີ່ນ້ອງເອີຍ ອັນນັ້ນລະ 80 ພັນ ພີ່ນ້ອງເອີຍ. ແຕ່ທາງວ່າລະກໍຊິໄດ້ໄປກະຈ່າຍກ່ອນ ຄ່າຕີນເສົາເພິ່ນ. ມື້ອື່ນນີ້ຈັກກະຄອຍເອັກຊີອອກເອົາ ສີຕິດຕໍ່ງາມ ຮະ ພາກັນອັນນ່າເດີ ເອົາເຊືອກຮັດເອົາໄວ້ເດີ ຢ່າມັນຕົກ ທາງມັນແຕກກັນນະ. ພີ່ນ້ອງເອີຍ ທາງວ່າລະກໍຊິໄດ້ໄປຈ່າຍຄ່າເຄື່ອງຂອງເພິ່ນກ່ອນ ແລ້ວກໍຊິໃຫ້ເພິ່ນອອກ ອັນນ່າ ເອົາໄປເຮືອນຊານຂອງເອື້ອຍມີກັບອ້າຍຕູມເນາະ ພີ່ນ້ອງເນາະ. ຮະ ວ່າເຊືອກນີ້ ບໍ່ພໍບໍ່? ບໍ່ພໍ ຢາກໄດ້ໜຶ່ງ ໂຕໜຶ່ງ. ເຊືອກຂາວ ເຊືອກຫຍັງກໍໄດ້ເນາະ. ດຽວເນາະ ຊິຊື້ເຊືອກໃຫ້ເພິ່ນນຳເສັ້ນໜຶ່ງ ພີ່ນ້ອງເນາະ ຮອດເນາະ. ພີ່ນ້ອງເອີຍ ດຽວຊິໄປຈ່າຍ ທັງເບິດມັນ 720,000 ພີ່ນ້ອງເອີຍ. ດຽວເຮົາອາດຊິຈ່າຍ 720,000 ແລ້ວກະຊິຊື້ເຊືອກເພີ່ມອີກເສັ້ນໜຶ່ງ ໄປເອົາມາໃຫ້ເພິ່ນ. ສະບາຍດີເດີ. ໂດຍ ມື້ນີ້ຊິມາຈ່າຍຄ່າອັນນັ້ນເດີ ຄ່າເຄື່ອງກ່ອນ. ເອົາເຊືອກເສັ້ນໜຶ່ງນຳແດ່. ໂອເຄ ເອົາໃຫ້ເພິ່ນມັດອັນນັ້ນກໍໄດ້. ພີ່ນ້ອງເອີຍ ທາງວ່າລະກໍຊິຈ່າຍຄ່າຕີນເສົາກ່ອນ ທັງເບິດ 720,000 ເນາະ ແລ້ວກໍບວກໃສ່ກັບເຊືອກອີກເສັ້ນໜຶ່ງ. ເຈັດ ແປດ ທອນ 20 ພັນ ທອນ 80 720,000 ທອນ 60. 720,000 ບວກໃສ່ກັບອັນອີກ 120,000 ແມ່ນບໍ່? ບວກໃສ່ກັບອັນນ່າ 740,000 740,000 ແລ້ວກະມັນຍັງເຫຼືອຢູ່ 60 ພັນ. ທອນ 60. ໂອເຄ ຂອບໃຈເດີ. ຂອບໃຈເດີ. ອ້າວ ໂອເຄ ພີ່ນ້ອງເອີຍ ທາງວ່າລະກໍຊິໄດ້ຕິດຕາມເບິ່ງຊຸມເພິ່ນກ່ອນເດີ. ເຈົ້າເຮັດຢູ່ໃສດຽວນີ້? ຢູ່ບ້ານອັນນ່າ ໄປພຸ້ນ ວັດປົງ ໜອງອາລາງ. ເອົາ ໂອເຄ ພີ່ນ້ອງເອີຍ ທາງວ່າລະກໍຊິໄປເບິ່ງນຳຊຸມເພິ່ນກ່ອນເນາະ ພີ່ນ້ອງເອີຍ. ຫຼັງຈາກອັນຈ່າຍເສັດແລ້ວ ເຮົາກໍຊິມາເບິ່ງເພິ່ນເອົາຂຶ້ນລົດຂຶ້ນລາງກ່ອນ ແລ້ວກໍໃຊ້ອັນນີ້ຮັດເອົາເນາະ. ຮັດເອົາວ່າຊັ້ນແຫຼະ ຢ່າມັນລົ້ມ. ບໍ່ຕ້ອງໃຊ້ຕົວນີ້ດຶງເນາະ. ບໍ່ໃຫ້ມັນລົ້ມ ມັນກໍບໍ່ເປັນຫຍັງດອກ ມັນບໍ່ແຕກເນາະ. ເປັນຈັ່ງໃດເຈົ້າ ຄວາມຮູ້ສຶກ? ດີໃຈ ດີໃຈຢູ່ບໍ່? ພີ່ນ້ອງເອີຍ ຂອບບຸນຂອບຄຸນແມ່ຕູ້ USA ເດີ ຜູ້ທີ່ຊ່ວຍເຫຼືອເຈົ້າ. ໂດຍ ເອົາ ຂອບບຸນຂອບຄຸນເພິ່ນແດ່. ຂອບຄຸນ ແມ່ຕູ້ USA USA ໂດຍ ທີ່ຊ່ວຍເຫຼືອ ທີ່ຊ່ວຍເຫຼືອຂ້ອຍ ຂ້ອຍທຸກໄດ້ຍາກ. ໂດຍ ຈົນມືສັ່ນພີ່ນ້ອງເອີຍ. ດີໃຈບໍ່ມືສັ່ນ? ດີໃຈ ດີໃຈຫຼາຍ ດີໃຈຫຼາຍ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ສາທຸພີ່ນ້ອງເອີຍເນາະ. ໃຫ້ໝຸ່ນໃຫ້ຍືນ. ສາທຸ ສາທຸ. ໂດຍ ເນາະ ດີໃຈຈົນເວົ້າຫຍັງບໍ່ອອກວ່າຊັ້ນ. ມີແຕ່ວ່າ ອັນນ່າ ເຮັດນຳເຂົາເດີ. ໂດຍ ໂດຍ. ເຮົາ ອັນ ທາງວາລາກໍຝາກໄວ້ກັບທາງນາຍບ້ານແຫຼະ ເພິ່ນກໍຫາລູກບ້ານຫຍັງມາຊ່ອຍເຈົ້າເດີ. ໂດຍ ເພິ່ນກໍບໍ່ຮູ້ຊິຊ່ອຍທາງໃດ ທາງນາຍບ້ານເພິ່ນກໍຊ່ອຍເຕັມທີ່ແຫຼະເນາະ. ໂດຍ ໂດຍ. ທັງຫາລູກບ້ານ ທັງ ອັນນ່າ ໄປຫວ່ານໄປຫຍັງມາເຮັດຊ່ອຍນີ້ແຫຼະເນາະ. ທາງວາລາກໍເບິດງົບປະມານແລ້ວ ຂໍໂທດນຳເດີ. ໂດຍ ໂດຍ. ອັນນີ້ກໍທາງແມ່ຕູ້ເພິ່ນກໍຊ່ອຍເຂົ້າມາອີກ ເພິ່ນວ່າຊື້ຕີນເສົາໃຫ້ແດ່ ເຈົ້າບໍ່ມີຕີນເສົາເນາະ. ໂດຍ ໂດຍ ໂດຍ. ກໍຢາກເຮັດເປັນອັນເຮືອນເສົາຫຼ່ຽມເພິ່ນວ່າ. ແລ້ວກໍໄດ້ຕີນເສົາ ກະເຮົາເຮັດໃຫ້ສ່ຳທີ່ເຮົາເຮັດໄດ້ເດີ. ໂດຍ ໂດຍ. ເພາະວ່າທາງວາລາກໍແຮງບໍ່ຫຼາຍເນາະ. ໂດຍ ໂດຍ. ທາງແມ່ຕູ້ ທາງອັນສອງທ່ານເພິ່ນກໍແຮງບໍ່ຫຼາຍຄືກັນ ເພິ່ນກໍຊ່ອຍຫຼາຍໆຄົນເດີ. ໂດຍ ໂດຍ ໂດຍ. ເພິ່ນບໍ່ໄດ້ຊ່ອຍແຕ່ທາງອັນຄອບຄົວຊຸມເຈົ້າຜູ້ດຽວໃດ. ໂດຍ ໂດຍ. ເພິ່ນກໍຊ່ອຍທາງອັນ ນັບຕັ້ງແຕ່ວາລາແຫຼະ ເພິ່ນກໍຍັງຊ່ອຍວ່າຊັ້ນຊະ ຊ່ອຍຄ່ານ້ຳມູກນ້ຳມັນ ຖ້າບໍ່ມີນ້ຳມູກນ້ຳມັນລົດ ຖ້າເພິ່ນບໍ່ຊ່ອຍ ທາງວາລາກໍບໍ່ໄດ້ເຂົ້າໄປຖ່າຍຊຸມເຈົ້າຊ້ຳເນາະ. ອາໄສເງິນເດືອນຢູທູບກະວິວລະ 1000 2000 ກັບ 1000 ກໍໄດ້ ອັນນ່າ 20,000 ກີບ 1000 ວິວຫັ້ນເນາະ. ແລະ ບາດນີ້ຄ່າຢູ່ຄ່າກິນຊຸມື້ກະພໍດີບໍ່ພໍຮອດອັນຄ່ານ້ຳມັນລົດເນາະ. ໂດຍ ໂດຍ. ຈັກຊິເຮັດຈັ່ງໃດ ສູ້ໄປເດີ ໂດຍ ຊຸມເຈົ້າກໍໄດ້. ໂດຍ. ເຮົາກໍເບິດເຫື່ອເບິດແຮງເບິດໄມ້ເບິດມືແຫຼະ ເບິດສ່ຳນີ້ແຫຼະເດີ. ຈັກຊິວ່າຈັ່ງໃດ ດຽວເຮົາກໍຊິເຂົ້າໄປຕິດຕາມເບິ່ງນຳເນາະ ມີຈັ່ງໃດກໍໄດ້ເນາະ. ຄຳຂາດເຫຼືອອີ່ຫຍັງກໍຊິ ໂດຍ ເບິ່ງໄປໃນຫັ້ນແຫຼະເນາະ. ໂດຍ. ກໍຊິໃຊ້ເງິນນັ້ນ ໂຕທີ່ມັນເຫຼືອໃນຫັ້ນ ຍັງເຫຼືອບໍ່ຫຼາຍ ຍັງເຫຼືອຢູ່ 170,000 180,000 ໂດຍ ເງິນທີ່ວ່າໃຊ້ຄ່າຕິດຫຼອກຕິດລົດອີ່ຫຍັງຊຸມເຈົ້າເນາະ ເພາະວ່າງົບປະມານນະ ເພາະວ່າທາງວາລາກໍໄດ້ຈ່າຍຄ່າໄມ້ ໂດຍ ຈ່າຍຄ່າໃຫ້ເຈົ້າໄປຊື້ນ້ຳມັນ ເອົາມາເຮັດສອກເຮັດເສົານຳແດ່ເນາະ. ໂດຍ ໂດຍ. ຈັກຊິເຮັດຈັ່ງໃດ ມີແຕ່ອົດເອົາກ່ອນເດີ ສູ້ໆເດີ. ໂດຍ. ອັນນີ້ກໍຄືວ່າທາງຊາວບ້ານ ແລ້ວກໍນາຍບ້ານເພິ່ນມີນ້ຳຈິດນ້ຳໃຈອີ່ຫຼີ ໂດຍ ຊ່ວຍເຫຼືອເຈົ້າເດີ. ໂດຍ. ທາງວາລາກໍຈັກຊິເຮັດຈັ່ງໃດ ກໍມີແຕ່ວ່າມອບໝາຍໃຫ້ທາງນາຍບ້ານແຫຼະ. ແລກໆກໍວ່າຊິ ໂອ້ຍ ເຮົາກໍວ່າຊິເຮັດສ່ຳທີ່ເຮົາເຮັດໄດ້ເນາະ. ໂດຍ ໂດຍ. ກໍເລີຍເຈົ້າວ່າຢາກໄດ້ອັນນ່າ ເສົາສີ່ຫຼ່ຽມ ທາງນາຍບ້ານເພິ່ນວ່າ ໂອ້ຍ ກະເທີນເຮັດແລ້ວວ່າ ເຮັດໃຫ້ລາວ ອັນນ່າ ກະຊິພານຳພາເພິ່ນເບິ່ງ ເພິ່ນເວົ້າຊີ້ນະ. ທາງວາລາກະເລີຍມອບໝາຍໃຫ້ເພິ່ນພາເຈົ້າ ແລ້ວກະພາລູກບ້ານເນາະ ໄປ ໂດຍ ໂດຍ. ຕັດເອົາມົງເອົາໄມ້ມາເຮັດເປັນເສົາຫຼ່ຽມຢ່າງດີຫຍັງຫັ້ນນະເນາະ. ແຕ່ສ່ວນຂອງໄມ້ທີ່ບໍ່ພໍກະຄືຄ້າງຫັ້ນແຫຼະ ຈັກຊິເຮັດຈັ່ງໃດຕໍ່ເນາະ. ຂໍນຳນາຍບ້ານຫັ້ນແຫຼະເດີ. ໂດຍ ໂດຍ. ກະ ເອົ້າ ວາລາກໍໄດ້ມອບໝາຍໃຫ້ເພິ່ນແຫຼະພີ່ນ້ອງເອີຍ. ຖ້າເພິ່ນວ່າບໍ່ພໍນ້ຳມັນກໍຊິໄດ້ຊື້ນ້ຳມັນໃຫ້ເດີ. ໂດຍ ໂດຍ. ບໍ່ເປັນຫຍັງດອກ. ເອົ້າ ໂອເຄເດີ. ເອົ້າ ເດີນທາງປອດໄພເດີ ກັບບ້ານເດີ. ທາງວາລາກໍຊິໄດ້ຂໍຕົວລ່ຳລາໄປກ່ອນເນາະພີ່ນ້ອງເອີຍ. ກໍຕ້ອງຂອບຄຸນຂອບຄຸນທາງແມ່ຕູ້ອີກຄັ້ງໜຶ່ງພີ່ນ້ອງເອີຍເນາະ ທີ່ວ່າຍັງເຫັນອົກເຫັນໃຈ ແລ້ວກໍຍັງເອັນດູເມດຕາສົງສານທາງຄອບຄົວເອື້ອຍມີ ອັນກັບອ້າຍຕຸ້ມເພິ່ນພີ່ນ້ອງເອີຍ ເອື້ອຍສາວລີເນາະ. ຂໍໃຫ້ເພິ່ນ ແມ່ຕູ້ ຄອບຄົວເພິ່ນໃຫ້ຢູ່ດີມີແຮງເດີ ແມ່ໆ ພໍ່ໆ ທັງສອງທ່ານ. ຂໍໃຫ້ເພິ່ນບຸນຄ້ຳນຳສູ່ ອາຍຸໝັ້ນຂວັນຍືນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາ ປາສະຈາກໂລກໄພໄຂ້ເຈັບເນາະ ໃຫ້ມີແຕ່ຄວາມສຸກຄວາມຈະເລີນເດີແມ່ເອີຍ. ສາທຸ ສາທຸ. ເອົ້າ ໂອເຄ ພີ່ນ້ອງເອີຍ ທາງວາລາກໍຊິໄດ້ຂໍຕົວລ່ຳລາໄປກ່ອນ. ພົບພໍ້ກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ ພີ່ນ້ອງເອີຍ. ບາຍບາຍ.